ຊ່ວງນີ້ຮູ້ສຶກວ່ານ້ຳໜັກຂຶ້ນຫຼາຍ ກໍເລີຍຈະມາເຮັດອາຫານນົກກິນ. ໄດ້ຍິນເຂົາເຈົ້າເວົ້າວ່າອາຫານແບບນີ້ແຄລໍຣີຕ່ຳ ກິນແລ້ວບໍ່ອ້ວນວ່າຊັ້ນ. ລອງກິນໄປເນາະ ຊິອອກມາເປັນແບບໃດ. ກ່ອນອື່ນໝົດກໍເອົາເມັດເຈຍ, ເຂົ້າໂອດ ແລະ ເມັດແຟລັກໄປແຊ່ຂ້າມຄືນກ່ອນເນາະ. ຖ້າຜູ້ໃດບໍ່ມີເວລາ ສັງເກດເອົາວ່າເມັດເຂົ້າໂອດ ແລະ ເມັດເຈຍຫັ້ນຕຶງລະບໍ່. ນ້ຳນີ້ແລ້ວແຕ່ ບາງຄົນກໍເອົານ້ຳ ບາງຄົນກໍເອົານົມແຊ່. ຫຼັງຈາກແຊ່ຂ້າມຄືນ ເອົາໄຂ່ໃສ່ ນີ້ນາງຈະເອົາໄຂ່ຕົ້ມໃສ່ເນາະ ເພີ່ມໂປຣຕີນ ຈະໄດ້ເປັນແບບນີ້ເລີຍ. ຫຼັງຈາກນັ້ນກໍຈະເອົາໝາກກ້ວຍມາໃສ່ໜຶ່ງໜ່ວຍ ເພີ່ມລົດຊາດ ແລະ ຄວາມຫວານໃຫ້ກັບອາຫານມື້ນີ້. ເພາະວ່ານາງຈະບໍ່ໃສ່ຫຍັງເລີຍ ບໍ່ໃສ່ນ້ຳຕານ ບໍ່ໃສ່ເກືອ ແຕ່ໝາກກ້ວຍໃສ່ອາວາຄາໂດ. ຫຼັງຈາກທີ່ໃສ່ໝາກກ້ວຍລົງໄປແບບນີ້ ແລ້ວກໍຈະມາຄົນໆ ອັນເຂົ້າໂອດ ແລະ ທຸກຢ່າງໃຫ້ເຂົ້າກັນເນາະ. ໜ້າຕາທີ່ໄດ້ກໍຈະປະມານນີ້ເດີທຸກຄົນ. ຕອນນີ້ຍັງບໍ່ໄດ້ໃສ່ອາວາຄາໂດເທື່ອ ເພາະວ່າຄົນໝາກກ້ວຍກັບໄຂ່ໃຫ້ແຕກອອກຈາກກັນກ່ອນເນາະ. ຖ້າຜູ້ໃດບໍ່ມັກລົດຊາດນີ້ ສາມາດໃສ່ນ້ຳເຜິ້ງຕື່ມໃສ່ກໍໄດ້ເດີພີ່ນ້ອງ. ແລ້ວນາງກໍຈະໃສ່ອາວາຄາໂດໄປເຄິ່ງໜ່ວຍ ປາດໆ ແບບນີ້ເລີຍ ປາດເປັນຕອນເປັນຕອນແບບນີ້ເດີພີ່ນ້ອງ. ຫຼັງຈາກທີ່ໃສ່ອາວາຄາໂດລົງໄປແລ້ວ ກໍຈະຄົນອາວາຄາໂດກັບເຄື່ອງຕ່າງໆໃຫ້ເຂົ້າກັນແບບນີ້ເນາະ ແລ້ວກໍກິນໄດ້ເລີຍພີ່ນ້ອງ. ອາຫານນົກພີ່ນ້ອງ. ຕອນນີ້ກໍ 12 ໂມງປາຍລະ ກິນເຂົ້າເຊົ້າ ເຂົ້າເຊົ້າເຂົ້າສວຍຢູ່ນຳກັນນີ້ເລີຍ. ກິນອາຫານນົກເດີພີ່ນ້ອງ ມື້ນີ້ມີໄຂ່ ມີອັນເຂົ້າໂອດ. ແຊບເລີຍ ຜູ້ໃດຊິເອົານ້ຳເຜິ້ງໃສ່ກໍໄດ້ ແຕ່ຂ້ອຍບໍ່ໃສ່ ໝາກກ້ວຍກໍຫວານຢູ່ແລ້ວ.